ສະບາຍດີພີ່ນ້ອງລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ. Welcome to everyone, bienvenue à toutes et à tous. ສະຫວັດດີຄັບ ສະບາຍດີພີ່ນ້ອງ. ຂໍຮ້ອງເພງຊາດໄປເລີຍ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ພີ່ນ້ອງ ເອົາເພງດຽວນີ້ແຫຼະ. ສະບາຍດີທຸກທ່ານທີ່ເຂົ້າມາຮັບຟັງຮັບຊົມ. ສະບາຍດີພີ່ນ້ອງຈາກສະຫະລັດອາເມລິກາ, ການາດາ, ຝຣັ່ງເສດ, ເຢຍລະມັນ, ອົດສະຕຣາລີ ແລະ ປະເທດໄທ, ປະເທດລາວ, ທົ່ວທຸກສາລະທິດທົ່ວມຸມໂລກທີ່ບໍ່ໄດ້ກ່າວຊື່ກ່າວນາມ. ສະບາຍດີທຸກທ່ານ. ຂ່າວດ່ວນພີ່ນ້ອງ, ສົງຄາມໂລກຂະເຫຍົາເຂົ້າມາ, ໃກ້ເຂົ້າມາທຸກທີ, ເຂັ້ມງວດເຂົ້າມາທຸກທີ. ປີນີ້ເປັນປີອັນຕະລາຍ. ການເດີນທາງຈະໄປໃສທາງເຄື່ອງບິນ, ຈະໄປເດີນທາງໂຈະໄວ້ກ່ອນພີ່ນ້ອງ. ໃນອາເມລິກາ, ໃນຝຣັ່ງເສດ, ໃນການາດາ, ຂໍໃຫ້ພວກທ່ານໂຈະໄວ້ກ່ອນ, ເພາະເຮົາບໍ່ຮູ້ວ່າມັນຈະລະເບີດຂຶ້ນຕອນໃດເນາະ. ໃນຕອນນີ້ອິດສະຣາແອນໄດ້ຖະຫຼົ່ມສູນຜະລິດນິວເຄລຍຂອງອີຣານແລ້ວ ໜຶ່ງແຫ່ງ ສອງແຫ່ງ ແລ້ວພ້ອມດ້ວຍກັບສັງຫານບຸກຄະລາກອນທີ່ສ້າງນິວເຄລຍນັ້ນໄປຫຼາຍຄົນ, ພ້ອມດ້ວຍສັງຫານຜູ້ບັນຊາການສູງສຸດຂອງກອງທັບອີຣານໄປແລ້ວ ລຽບຮ້ອຍໄປແລ້ວແຕ່ຄືນນີ້. ອັນນີ້ແຫຼະສິ່ງທີ່ເລື່ອງຮ້ອນທີ່ສຸດ, ສຳຄັນທີ່ສຸດພີ່ນ້ອງໃນເວລານີ້. ແລ້ວອີຣານກໍປະກາດເອົາຄືນຢ່າງສະສົມວ່າຊັ້ນ. ແຕ່ຈະປະກາດເອົາສະສົມແບບໃດ ກໍໃຫ້ເບິ່ງຕໍ່ໄປ. ອີຣານຈະໃຊ້ນິວເຄລຍທີ່ໂຕເອງມີບໍ່? ເພາະວ່າຫຼັງຈາກອີຣານເຮັດແບບນີ້, ອິດສະຣາແອນທຳສົງຄາມແບບນີ້ແລ້ວ, ຢ່າງໜ້ອຍກະຈຸດສຳຄັນໆ ອິດສະຣາແອນຕ້ອງຖະຫຼົ່ມ. ອັນນີ້ເລີ່ມຕົ້ນສະຕາດ. ເຮົາກໍບໍ່ເຂົ້າໃຈວ່າອິດສະຣາແອນເຮັດໄດ້ຈັ່ງໃດ, ທຳໄດ້ຈັ່ງໃດ. ທຳມະດາອິດສະຣາແອນບໍ່ມີຍົນເຕີມເຄື່ອງບິນ, ບໍ່ມີຍົນເຕີມນ້ຳມັນທາງກາງອາກາດ, ແຕ່ອິດສະຣາແອນກໍເຂົ້າໄປເຖິງຈົນໄດ້. ມັນເຂົ້າໄປໄດ້ຈັ່ງໃດ? ບິນໄປຮອດທາງໃດຈັ່ງເຂົ້າໄປເຖິງນະ? ມັນໄກປານນັ້ນ. ແຕ່ອິດສະຣາແອນທຳສຳເລັດພີ່ນ້ອງ. ຖືວ່າເດັດດ່ຽວເດັດຂາດ, ຖືວ່າເກັ່ງ, ຖືວ່າຊຳນານ, ແມ່ນຢຳທີ່ສຸດ, ຟາດລົງໄປກໍຖືກຈຸດໂລດ. ອັນນີ້ສຳຄັນທີ່ສຸດ. ຖ້າຫາກວ່າສົງຄາມອິດສະຣາແອນກັບອີຣານເປີດຂະໜານໃຫຍ່, ມັນກໍຈະກໍ່ຊະນວນໄປເປັນສົງຄາມໂລກໄດ້ເຊັ່ນກັນພີ່ນ້ອງ, ໄປເປັນໄດ້ເຊັ່ນກັນ. ເພາະວ່າສະໄໝວ່າຕອນສູ້ກັບປາແລັສໄຕນ໌ນັ້ນ, ເຮົາກໍວ່າມັນຊິເກີດ, ວ່າຊິເກີດສົງຄາມໂລກ, ມັນກໍບໍ່ເກີດ. ປາແລັສໄຕນ໌ອ່ອນໄປ, ພວກຮາມາສອ່ອນໄປ, ອ່ອນແຮງລົງ. ເນຕັນຍາຮູປາບໄດ້, ອີຣານກໍບໍ່ກ້າມາ, ຊີເຣຍກໍຈົບໄປ, ບາຊາ ອາຊາດຖືກທຳລາຍໄປ, ຖືກລົ້ມລະລາຍໄປ, ຮູຕີກໍອ່ອນລົງ, ຖືກເຂົາຖິ້ມລະເບີດໃສ່ຈົນຍ່ອຍຍັບ. ພວກຮູຕີກໍມິດໄປ, ຖອຍໄປ, ຍອມ, ແປວ່າຝືນບໍ່ໄດ້. ມາບາດນີ້ອີຣານຢາກແກ້ແຄ້ນ, ຖ້າຈະແກ້ແຄ້ນດ້ານການທະຫານ, ຖ້າຈະສົ່ງທະຫານມາຕີ, ຖ້າຈະຍິງລະເບີດມາໃສ່, ມັນກໍບໍ່ຖືກອິດສະຣາແອນ. ຍິງມາ 300 ລູກ, ບໍ່ຖືກຈັກລູກພີ່ນ້ອງ. ລູກຮາວລຳພ້າວລຳຕານ, ລູກສ່ຳກະຟຸຍ, ແຕ່ລະລູກຫັ້ນນະ ຍາວເປັນ 40 ແມັດ 30 ແມັດ ຄວາມຍາວ ລູກໃຫຍ່ ຍິງມາກະສ່ຳວ່າຍິງບັ້ງໄຟດອກມາສະຫຼອງໃຫ້ອິດສະຣາແອນ ເພາະອິດສະຣາແອນມີໄອຣອນໂດມປ້ອງກັນ ອິດສະຣາແອນມີເຄື່ອງປ້ອງກັນດີທີ່ສຸດ ທີ່ປະເທດອື່ນບໍ່ມີ. ດັ່ງນັ້ນ ອິດສະຣາແອນຈຶ່ງລອດພົ້ນມາໄດ້ ຈາກການທຳລາຍຈາກອີຣານ. ອິດສະຣາແອນກະໂຈະຢັບຢັ້ງຢູ່ແລ້ວ, ສົ່ງໜ່ວຍເຈລະຈາໄປເຈລະຈາ, ສົ່ງໜ່ວຍ AI ໜ່ວຍ EA ໄປເຈລະຈາ, ສົ່ງທູດທາງນິວເຄລຍຂອງອາເມລິກາໄປເຈລະຈາ. ແຕ່ວ່າອີຣານກໍບໍ່ຍອມລົດລະບົດບາດທີ່ຈະສ້າງນິວເຄລຍມາດັບສູນອິດສະຣາແອນ. ເພາະວ່າອີຣານໄດ້ປະກາດໄວ້ຫຼາຍປີແລ້ວ, ປະກາດມາຕະຫຼອດ ຈະບໍ່ໃຫ້ມີອິດສະຣາແອນຢູ່ໃນແຜ່ນດິນໂລກ. ຄຳປະກາດຂອງອີຣານ. ແລ້ວຖ້າເປັນອິດສະຣາແອນ, ຖ້າພວກເຮົາ, ຖ້າພວກທ່ານ, ຖ້າແຕ່ລະຄົນນັ່ງຢູ່ໃນນີ້ເປັນອິດສະຣາແອນ, ທ່ານຈະເຮັດແນວໃດ? ນີ້ແຫຼະພີ່ນ້ອງ, ມັນເກີດແບບນີ້. ໃນເມື່ອອິດສະຣາແອນໄດ້ເຈລະຈາບໍ່ຕົກລົງໄດ້, ອາເມລິກາກໍເຈລະຈາ, ພວກໜ່ວຍປ້ອງກັນນິວເຄລຍຂອງໂລກ ເຂົາກໍໄປເຈລະຈາ. ອີຣານບໍ່ຍອມ, ບໍ່ຍອມລົດລະບົດບາດທີ່ຈະສ້າງນິວເຄລຍມາທຳລາຍອິດສະຣາແອນ. ສະບາຍດີລາວ NB LB ເນາະ, ສະບາຍດີ JP ເນາະ, ສະບາຍດີທຸກທ່ານເດີ, ສະບາຍດີທ່ານພູເງິນ. ດັ່ງນັ້ນ ໃນເມື່ອອີຣານດື້ດຶງ ໄດ້ສ້າງ 70 ເປີເຊັນຂອງພະລັງນິວເຄລຍທີ່ຈະມາໃສ່ອາວຸດນິວເຄລຍນັ້ນ. ສະບາຍດີເຊໂນເນາະ. ອິດສະຣາແອນກໍທົນບໍ່ໄຫວ, ເພາະວ່າຖ້າເຂົາມີນັ້ນ ອິດສະຣາແອນກໍຈະຕ້ອງຖືກທຳລາຍດ້ວຍນິວເຄລຍ. ອິດສະຣາແອນຈຶ່ງຊິງລົງມືກ່ອນພີ່ນ້ອງ, ຟາດກ່ອນ. ນີ້ແຫຼະພີ່ນ້ອງ, ເຮົາກໍບໍ່ເຂົ້າໃຈວ່າອິດສະຣາແອນໃຈກ້າຂະໜາດນີ້ບໍ? ເຮັດເສິກກັນບໍ່ຢຸດບໍ່ເຊົາ, ຄັນບໍ່ເຮັດກໍບໍ່ລອດ, ຢູ່ບໍ່ໄດ້, ກໍຈຳເປັນຕ້ອງເຮັດ, ຈຳເປັນຕ້ອງສູ້, ເພາະວ່າເຂົາພະຍາຍາມທຳລາຍອິດສະຣາແອນມາຕະຫຼອດ, ຕັ້ງແຕ່ຕັ້ງປະເທດມາ. ອິດສະຣາແອນຈະບໍ່ຢູ່ສະຫງົບຈັກເທື່ອ, ແຕ່ຈະຢູ່ລອດໄດ້ ຈະມີຊີວິດຢູ່ໄດ້ ຈະປອດໄພໄດ້ ກໍຄືເຮັດສົງຄາມ. ໃນເມື່ອເຮັດສົງຄາມກັນແລ້ວ, ຄັ້ງນີ້ເປັນຄັ້ງທີ່ໃຫຍ່ທີ່ສຸດ, ໜັກໜາສາຫັດທີ່ສຸດ. ອິດສະຣາແອນທຳລາຍເຮືອນຮັງນິວເຄລຍ ແລະ ຕັດຄໍຜູ້ບັນຊາການສູງສຸດແລ້ວ. ແຕ່ກ່ອນນັ້ນກໍເຫດການວາງລະເບີດການຫຍັງກໍໂອເຄ, ກໍຖືວ່າເປັນຍ່ອມເຍົາ. ອັນນີ້ໃຊ້ເຄື່ອງບິນໄປຖະຫຼົ່ມເລີຍ, ຍິງເຈາະລົງໄປໃສ່ເລີຍ. ນິວເຄລຍຢູ່ໃຕ້ຂີ້ດິນ 50 ແມັດ, 30 ແມັດ. ອິດສະຣາແອນຟາດລົງໄປເຖິງ 30 ແມັດ, 50 ແມັດລົງໄປ. ສະແດງວ່າມັນຕ້ອງແມ່ນທໍຣັສ ລູກຈະຫຼວດທີ່ມັນທຳລາຍພື້ນດິນໄດ້, ທີ່ມັນລົງໄປໃຕ້ດິນໄດ້. ສະບາຍດີຫຼານວັນທິງທູໂນ, ສະບາຍດີຕ້າ, ສະບາຍດີມາຣີເນາະ. ນີ້ແຫຼະ ອິດສະຣາແອນຈະໄປຈັດການອີກ 10 ແຫ່ງ ຫຼື 10 ກວ່າແຫ່ງ. ໃນເມື່ອວ່າອີຣານຖືກແບບນີ້ແລ້ວ, ພັນທະມິດຂອງອີຣານແມ່ນໃຜ? ມີຈີນຢູ່ເບື້ອງຫຼັງ, ມີຣັດເຊຍຢູ່ເບື້ອງຫຼັງ, ແລ້ວກໍຜູ້ສະໜັບສະໜູນຕົວໂຍງກໍຄືເກົາຫຼີເໜືອ, ເພາະເກົາຫຼີເໜືອສຳເລັດໄປແລ້ວ. ອາເມລິກາເຮັດຫຍັງບໍ່ໄດ້, ໄດ້ສຳເລັດໄປແລ້ວ. ຍີ່ປຸ່ນກໍຍັງບໍ່ມີນິວເຄລຍ, ເກົາຫຼີໃຕ້ກໍຍັງບໍ່ມີນິວເຄລຍ, ແຕ່ເກົາຫຼີເໜືອມີນິວເຄລຍ. ສະບາຍດີທອນ, ສະບາຍດີຈຸກ. ດັ່ງນັ້ນ ໃນເມື່ອຈີນ, ຣັດເຊຍຊ່ອຍໃຫ້ເກົາຫຼີເໜືອມີນິວເຄລຍ ເພື່ອຈະໄດ້ພັກພວກໃນການລົ້ມໂລກເສລີນີ້, ຖ້າເກີດອີຣານຖືກທຳລາຍ, ເຂົາເຊັນສັນຍາກັນເດ້. ຣັດເຊຍຕ້ອງມາຊ່ອຍ ເພາະຕອນຣັດເຊຍໄປບໍ່ໄຫວ ອີຣານກໍເອົາໂດຣນຊາຮິດໄປໃຫ້ເປັນຫຼາຍພັນລຳ ເປັນຫຼາຍໝື່ນລຳ ເອົາລູກປືນໃຫຍ່ໄປໃຫ້. ເກົາຫຼີເໜືອຄືກັນ. ໃນສາມສີ່ພວກນີ້ພີ່ນ້ອງ ແນ່ນອນມັນປະກັນບໍ່ໄດ້ ມັນຖິ້ມກັນບໍ່ໄດ້ ມັນຕ້ອງໄປຊ່ອຍກັນພີ່ນ້ອງ ເຫັນບໍ່ລະ? ມັນຕ້ອງໄປຊ່ອຍກັນ. ດັ່ງນັ້ນ ເລື່ອງນີ້ມັນຈະຕ້ອງເກີດຂຶ້ນ ມັນຈະຕ້ອງເກີດຂຶ້ນແນ່ນອນ. ຄວາມຂັດແຍ່ງໜັກເຂົ້າໄປແລ້ວ. ຂ້າພະເຈົ້າວ່າສົງຄາມໂລກມາແລ້ວ. ກິ່ນອາຍມັນມາແລ້ວ ກິ່ນອາຍມັນມາແລ້ວພີ່ນ້ອງ. ຖ້າຫາກວ່າພວກເຮົາບໍ່ຕຽມ ມັນຕ້ອງຕຽມການໄວ້. ມັນເກີດ ເຮົາກໍຕ້ອງຕຽມການ ເຮົາຕ້ອງຮູ້ໄວ້. ເຂົາເປັນປໍລະປັກ ເຂົາບໍ່ສົນໃຈວ່າປະຊາຊົນທີ່ທຸກຍາກ ຈະລ່ຳຈະລວຍ ຈະມີຢູ່ມີກິນ ເຂົາບໍ່ສົນ. ຜະເດັດການກໍຄືຜະເດັດການ. ຂະໜາດຜ້າບໍ່ປົກໜ້າຊື່ໆ ເຂົາຍັງຕີຈົນຕາຍ. ປະເທດອັນນີ້ ປະຊາຊົນເຂົາບໍ່ໄດ້ມັກດອກ ມັກລະບອບອັນນີ້ ແຕ່ປະຊາຊົນບໍ່ມີອາວຸດ. ປະຊາຊົນເຮັດຫຍັງບໍ່ໄດ້ ອອກມາປະທ້ວງ ເຂົາກະຈັບ ເຂົາກະຕີ ເຂົາກະຂ້າ. ບໍ່ຜ້າປົກໜ້າ ເຂົາກະຕີ ເຂົາກະຂ້າຈົນຕາຍ. ແມ້ແຕ່ຈະເປັນຜູ້ສາວ ເຂົາກໍບໍ່ໄວ້ ແມ້ນຈະແຕ່ເປັນຜູ້ຍິງ ເຂົາກໍບໍ່ສົງສານ. ນີ້ຄືລັດທິອຸບາດຂອງປະເທດອີຣານ ນຳພາປະເທດໃນມ່ານມຸ້ງຂອງເຫຼັກ ໃນມືມານ, ອຳນາດຢູ່ໃນມືມານ ເໝືອນດັ່ງອຳນາດໃນມືມານ ສປປ ລາວ. ດັ່ງນັ້ນ ຂ້າພະເຈົ້າເຊື່ອແນ່ວ່າ ສົງຄາມພາຍໃນຂັດແຍ່ງໃນອາເມລິກາກໍໜັກໜາ, ສົງຄາມໃນໂລກ, ຄວາມຂັດແຍ່ງໃນໂລກກໍໜັກໜາ. ອາເມລິກາວາງມືອອກຈາກຢູເຄຣນ, ອີຕາທຳວາງມື ຫຼືຈະບໍ່ວາງມື, ແຕ່ປາກົດວ່າເລີ່ມວາງມື. ເຢຍລະມັນໜູນຢູເຄຣນ ເພາະວ່າປະສົບການ, ຄວາມຊ່ຽວຊານຂອງຢູເຄຣນສູ້ກັບຣັດເຊຍນັ້ນ, ເຢຍລະມັນຕ້ອງອາໄສຢູເຄຣນເພື່ອປົກປ້ອງປະເທດເຢຍລະມັນ, ຕ້ອງຖອດຖອນບົດຮຽນຈາກຢູເຄຣນ. ເຢຍລະມັນຕ້ອງຮັກສາເຊເລັນສກີ ແລະ ໜູນເຊເລັນສກີເຕັມທີ່. ນອກຈາກນັ້ນແລ້ວກໍມີຝຣັ່ງເສດ, ອັງກິດ, ສາມປະເທດຫຼັກໆນີ້ໜູນ, ປະເທດອື່ນໆກໍຄ່ອຍຕາມ. ເຖິງຈະບໍ່ມີອາເມລິກາກໍຕາມ, ແຕ່ວ່າຢູໂຣບນັ້ນ ເຂົາພ້ອມແລ້ວທີ່ຈະປົກປ້ອງ, ເຂົາພ້ອມແລ້ວທີ່ຈະປົກປ້ອງຢູໂຣບ, ເຂົາພ້ອມແລ້ວຈະປົກປ້ອງເສລີພາບ ແລະ ປະຊາທິປະໄຕໃນຢູໂຣບ. ໝັ້ນໃຈ, ລັດຖະບານຝຣັ່ງເສດ, ລັດຖະບານເຢຍລະມັນ, ລັດຖະບານອັງກິດ ເຂົາຈັບມືກັນ. ບຸກຄົນສຳຄັນຂອງເຢຍລະມັນເດີນທາງໄປຢ້ຽມຄຽບອີກຮອບທີສາມ. ນີ້ ດັ່ງນັ້ນ ທ່ານທຳແບບລາວຫ້າມເຂົ້າອາເມລິກາດ້ວຍເຫດຜົນອັນໃດອ້າຍ? ຄົນລາວຕ້ອງການຢາກມາອາເມລິກາ. ໂອ້ ດຽວຊິຕອບໃຫ້ເນາະ. ເປັນຫຍັງເຂົາຈະບໍ່ໃຫ້ເຂົ້າອາເມລິກາ? ເຮົາກໍຕ້ອງເຂົ້າໃຈວ່າເຂົາເຫຼືອ ເຂົາລົ້ນ ແລະ ອາເມລິກາເຂົາລົ້ນ ຄົນລົ້ນ ເຂົ້າມາແລ້ວມັນມີບັນຫາເນາະ. ປະເທດໃດກໍຕ້ອງຢ້ານຄວາມໝັ້ນຄົງຂອງໂຕເອງ. ອາເມລິກາເຂົາກໍຢ້ານ ເຫັນບໍ່? ພວກເມັກຊິກັນເຂົ້າມາແລ້ວມີເລື່ອງ, ພວກອາຣັບມາແລ້ວມີເລື່ອງເນາະ. ເນາະ ບອກໃຫ້ສັ້ນໆ ເອົາສັ້ນໆ.